ສາເຫດທີ່ອອກຈາກງານຢູ່ໄທມາຢູ່ລາວເນາະ, ກໍຄືມະນາວຊິຕອບໃຫ້ເບິດທຸກຄຳ. ຫຼາຍຄົນກໍຖາມວ່າ ເປັນຫຍັງຄືມາຢູ່ລາວ? ເປັນຫຍັງຄືອອກຈາກງານຢູ່ໄທມາຢູ່ລາວ? ຊິກັບໄປເຮັດງານຢູ່ໄທອີກຢູ່ບໍ່ເນາະ? ກໍຄືງານຢູ່ລາວເປັນແນວໃດ ງານຢູ່ໄທເປັນແນວໃດເນາະພີ່ນ້ອງ. ກະຊິມາຕອບໃຫ້ທຸກຄົນໄດ້ຮູ້ເນາະ ວ່າເປັນແນວໃດເນາະ. ຈາກບ້ານຈາກເມືອງໄປເຮັດງານຢູ່ໄທ ຕັ້ງແຕ່ອາຍຸ 13 ປີ ຈົນຜູກພັນແລ້ວນະພີ່ນ້ອງ. ກໍຄືມະນາວນະມາຢູ່ລາວນີ້ໄດ້ປະມານ 2-3 ເດືອນແລ້ວ. ສາເຫດທີ່ມາເນາະພີ່ນ້ອງ ຄຳເລີຍເນາະ. ກ່ອນອື່ນກໍຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມນະພີ່ນ້ອງ. ກະຝາກເປັນກຳລັງໃຈ ກົດໄລກົດແຊ ຕິດຕາມ ຄອມເມັນໃຫ້ແດ່ເດີພີ່ນ້ອງເອີຍ. ມາຢູ່ບ້ານນີ້ເນາະ ຄືມະນາວຊິມາຕອບໃຫ້ທຸກຄົນໄດ້ຮູ້ເລີຍເນາະ ວ່າເປັນຫຍັງມະນາວຄືອອກຈາກງານຢູ່ໄທມາຢູ່ລາວເນາະພີ່ນ້ອງເນາະ. ແລ້ວກະອີກຫຼາຍໆເລື່ອງເນາະ ສາເຫດຫຍັງ ກໍຄືມະນາວນະ ອອກຈາກງານຢູ່ໄທເນາະພີ່ນ້ອງ, ລາອອກຈາກງານຢູ່ໃນໄທ ຄືລົງໄປເຮັດງານ ລອບລ່າສຸດລົງໄປເຮັດງານຢູ່ໄທເນາະພີ່ນ້ອງ, ກໍຄືໄດ້ປະມານ 7-8 ເດືອນເນາະ. ແລ້ວກໍຄືແບບມັນກະມີເຫດແລະຜົນເນາະພີ່ນ້ອງ, ໄປເຮັດງານຢູ່ໄທໄດ້ 7-8 ເດືອນ ແລະທີນີ້ກໍເລີຍເຮັດງານ ງານກໍດີຢູ່ເນາະພີ່ນ້ອງ, ງານກໍດີ ໂອເຄ ເງິນເດືອນດີພີ່ນ້ອງເອີຍ, ງານກໍດີ ເງິນເດືອນກໍດີຢູ່ ໂອເຄເລີຍເນາະ. ພຽງແຕ່ວ່າມັນກໍມີເຫດຜົນ ເຫດຜົນຂອງມະນາວເອງຫັ້ນແຫຼະພີ່ນ້ອງເອີຍ. ກໍຄືເຫດຜົນກໍຄືແບບ ໜຶ່ງມາກະເງິນເດືອນນະດີຢູ່ ແຕ່ວ່າແບບມະນາວລົງໄປລອບນີ້ເນາະ ກໍຄືແບບບໍ່ຮູ້ວ່າມັນເປັນແນວໃດເນາະພີ່ນ້ອງ ຈິດໃຈນະ. ບໍ່ ຫຼືວ່າສາເຫດອາດຊິເປັນເພາະວ່າມະນາວນະໄປເຮັດງານ ຈາກບ້ານຈາກເມືອງໄປເຮັດງານຢູ່ໄທ ຕັ້ງແຕ່ອາຍຸ 13 ປີພີ່ນ້ອງເອີຍ. ຈົນອາຍຸ 30 ແລ້ວພີ່ນ້ອງເອີຍ, ມັນອາດຊິມີຄວາມຮູ້ສຶກອີ່ຫຍັງກໍບໍ່ຮູ້ເກີດຂຶ້ນມາເນາະ, ໃນຄວາມຮູ້ສຶກກໍຄືແບບ ຢູ່ດີໆກໍຄືແບບວ່າ ຢາກມານະພີ່ນ້ອງ, ຢາກມາພັກຜ່ອນ ຢາກມາໃຊ້ຊີວິດຢູ່ບ້ານລອງເບິ່ງນະ ໃນຄວາມຮູ້ສຶກນະ. ຢາກມາໃຊ້ຊີວິດ ຢາກມາຢູ່ບ້ານລອງເບິ່ງ ໃຊ້ຊີວິດແບບເຕັມທີ່ ແບບເຕັມທີ່ສຸດໆ ລອງເບິ່ງເນາະ. ເພາະວ່າມະນາວມາບ້ານ ມະນາວໄປເຮັດງານຢູ່ໄທແຕ່ນ້ອຍຈົນໃຫຍ່ເນາະ, ເວລາມາບ້ານກໍມາທິດສອງທິດແປບໆ ແລ້ວກໍໄປແບບນີ້ເນາະພີ່ນ້ອງ. ກໍເລີຍແບບບໍ່ຮູ້ຄືກັນວ່າຈິດໃຈຄິດຫຍັງຢູ່, ຮູ້ແຕ່ວ່າໃນຄວາມຮູ້ສຶກ ຢາກກັບມາຢູ່ບ້ານລອງເບິ່ງສັກພັກໜຶ່ງ ລອງເບິ່ງແບບຢູ່ແບບຈົນເຕັມທີ່ເລີຍ. ເອົາໄປເອົາມານະ ບາງທີນະພີ່ນ້ອງ ມະນາວນະຈົນບໍ່ຮູ້ແບບການໄປມາຫາສູ່ວັດທະນະທຳຂອງບ້ານເລີຍນະ ວ່າເຂົາເຈົ້າເຮັດແນວໃດ ແນວໃດ ແນວໃດນະ. ແມ່ກະຢາກໃຫ້ຢູ່ບ້ານເນາະ, ແມ່ກະຢາກໃຫ້ຢູ່ບ້ານລອງເບິ່ງກ່ອນ, ຢາກໃຫ້ຮຽນຮູ້ ຢາກໃຫ້ຮຽນຮູ້ແບບວ່າການໄປມາຫາສູ່ວັດທະນະທຳຢູ່ບ້ານເນາະ, ເພາະວ່າແຕ່ລະບ້ານມັນກໍບໍ່ຄືກັນເນາະ. ມະນາວເນາະ ວ່າໄປໄທແຕ່ນ້ອຍຈົນໃຫຍ່ນະ, ບາງທີຍາດຕິພີ່ນ້ອງທີ່ແບບວ່າຢູ່ຄຸ້ມໃຕ້ຄຸ້ມເໜືອຢູ່ໄກແດ່ນະ ມະນາວຍັງບໍ່ຮູ້ເລີຍພີ່ນ້ອງວ່າເປັນພີ່ນ້ອງນະ, ບໍ່ຮູ້ວ່າເປັນຍາດເນາະ, ເພາະວ່າບໍ່ຄ່ອຍໄດ້ຢູ່ບ້ານຫັ້ນນະ. ແລ້ວແບບມີງານດອງ ງານບຸນ ງານອີ່ຫຍັງນະ ເຮັດບຸນແຈກຄົງແຈກເຂົ້າ ກະຊິແບບ ຍາດຕິພີ່ນ້ອງກໍຕ້ອງໄປເບິ່ງໄປແຍງ ໄປດູແລ ໄປຊ່ອຍເຫຼືອວຽກງານແບບເຕັມທີ່ເລີຍນະ. ມະນາວກະໄດ້ຮູ້ອີ່ຫຍັງແບບຫຼາຍໆຂຶ້ນເລີຍເນາະ. ມະນາວມາຢູ່ 3 ເດືອນນີ້ ກໍເລີ່ມແບບເຂົ້າໃຈການໄປມາຫາສູ່ຫຼາຍຂຶ້ນເນາະ. ແມ່ກໍຢາກໃຫ້ຮຽນຮູ້ໂຕນີ້ແດ່ເນາະ. ຖາມວ່າຈິດໃຈມະນາວນີ້ ຢາກໄປໄທອີກບໍ່ເນາະ? ຄືມະນາວນະ ໃຈເລິກໆເລີຍນະ ບໍ່ເຄີຍລືມຈັກເທື່ອເລີຍພີ່ນ້ອງເອີຍ ໃຈເລິກໆເລີຍ ບໍ່ເຄີຍລືມຈັກເທື່ອເລີຍ ກໍຄືຢາກໄປໄທອີກຢູ່. ຍັງຢາກໄປພີ່ນ້ອງເອີຍ ຍັງຢາກໄປເລີຍ ກໍຄືແບບວ່າຂໍຢູ່ບ້ານສັກພັກໜຶ່ງກ່ອນເນາະ ຢາກຂໍຢູ່ບ້ານສັກພັກໜຶ່ງກ່ອນ. ງານຢູ່ໄທນະບໍ່ອຶດພີ່ນ້ອງເອີຍ ບໍ່ອຶດ ເພາະວ່າປະສົບການມະນາວນະຫຼາຍ ປະສົບການ ປະສົບງານ ເຂົາເຈົ້າເອີ້ນວ່າໃດ ປະສົບການໃນການເຮັດງານຂອງມະນາວນະຫຼາຍຫັ້ນນະ ກໍເລີຍແບບຫາງານກໍບໍ່ໄດ້ຍາກເນາະ. ກໍຄືຂໍມາຢູ່ບ້ານສັກພັກໜຶ່ງກ່ອນ ແລ້ວກໍຊິກັບໄປຫາເຮັດງານຢູ່ໄທຄືເກົ່າ. ຄຶດຮອດເດ້ພີ່ນ້ອງ ມາແບບນີ້ລະຄຶດຮອດ ຄຶດຮອດ ຄຶດຮອດແບບການໃຊ້ຊີວິດສະດວກສະບາຍ ນັ່ງລົດນັ່ງລາງ ກໍມີລົດເມ ແທັກຊົງແທັກຊີ ມີລົດວິນ ມໍເຕີສອງ ມໍເຕີໄຊ ລົດໄຟຟ້ອງໄຟຟ້າເນາະພີ່ນ້ອງ ສະດວກສະບາຍການໄປການມານະ. ກໍຄືມະນາວນະມັກແຮງເລີຍການໃຊ້ຊີວິດນະ. ແລະ ຖາມວ່າເງິນເດືອນຢູ່ລາວກັບເງິນເດືອນຢູ່ໄທຕ່າງກັນຫຼາຍບໍ່ເນາະ? ກໍຕອບໄດ້ເລີຍວ່າ ເງິນເດືອນຢູ່ລາວກັບເງິນເດືອນຢູ່ໄທນີ້ ໂອ້ຍ ພີ່ນ້ອງເອີຍ ຕ່າງກັນຫຼາຍຢູ່ເນາະ. ກໍຄືເງິນເດືອນຢູ່ລາວກໍຫຼັກໆກໍມີແຕ່ 3-4 ລ້ານເນາະ ແຕ່ເງິນເດືອນຢູ່ໄທກໍໝື່ນປາຍພຸ້ນເດ້ພີ່ນ້ອງເອີຍ. ກໍຕ່າງກັນຫຼາຍຢູ່ ແຕ່ສາເຫດທີ່ເຮັດງານຢູ່ໃນລາວໃນບ້ານນີ້ກະໄປເຮັດໄຄກວ່າແບບວ່າຢູ່ບ້ານເນາະ ຢູ່ລ້າໆນະພີ່ນ້ອງ ຊິເອົາເງິນມາໃສມາໃຊ້ມາຊື້ເນາະ. ຊິເອົາເງິນມາແຕ່ໃສມາໃຊ້ມາຊື້ ຢູ່ບ້ານຢູ່ລ້າໆ ບໍ່ໄດ້ຫາເງິນນະນະ. ກໍເລີຍວ່າມີງານ ມີເພິ່ນປະກາດຮັບສະໝັກພະນັກງານເນາະ ໜຶ່ງໃນຫັ້ນກໍຄືມະນາວນະເປັນຄົນມັກຕັດຫຍິບພວກເສື້ອຜ້າແຮງໆ ພີ່ນ້ອງເອີຍ ເປັນຄົນມັກຕັດຫຍິບເສື້ອຜ້າແຮງໆ ກໍເລີຍແບບເປັນງານທີ່ຕົວເອງມັກເນາະ ເປັນງານທີ່ຕົວເອງມັກ ກໍເລີຍແບບໄປສະໝັກລອງເບິ່ງ ກໍຄືໄປສະໝັກ ໄປສະໝັກແລ້ວນະ ແບບວ່າໄປສະໝັກແລ້ວນະ ປະກອບໃບສະໝັກຍັງບໍ່ແລ້ວເລີຍພີ່ນ້ອງ ປະກອບໃບສະໝັກຍັງບໍ່ທັນແລ້ວເລີຍ ເຂົາເຈົ້າກໍດຶງໄປຫຍິບເລີຍພີ່ນ້ອງເອີຍ. ດຶງໄປຫຍິບງານເລີຍ ເພາະວ່າມະນາວເປັນເນາະ ມະນາວເປັນຢູ່ແລ້ວນະ ເປັນແບບ ເປັນຫຍິບທຸກຢ່າງເລີຍເນາະ ເພິ່ນກໍດຶງໄປຫຍິບເລີຍນະພີ່ນ້ອງ ກໍຄືແບບງົງຄືກັນນະພີ່ນ້ອງ. ໂຮງງານນີ້ກະຄົນບໍ່ທັນຫຼາຍເນາະ ເພິ່ນຫາກໍເປີດໄດ້ 2-3 ປີເນາະພີ່ນ້ອງເນາະ ກໍຄືແບບວ່າ ເຈົ້າຂອງນີ້ ເຈົ້າຂອງເປັນຄົນຈີນເນາະພີ່ນ້ອງ ຄົນຈີນ ກໍຄືແບບ ຍັງຄິດຮອດປະເທດໄທຄືເກົ່າພີ່ນ້ອງເອີຍ ຍັງຢາກໄປເຮັດງານຢູ່ໄທຄືເກົ່າຫັ້ນແຫຼະ. ຄົນມັນເຄີຍຢູ່ຫັ້ນນະພີ່ນ້ອງ ຄົນມັນເຄີຍຢູ່ ຄົນມັນເຄີຍເຮັດ ຄົນມັນແບບຢູ່ແບບຈົນຜູກພັນແລ້ວນະພີ່ນ້ອງ ຢູ່ຈົນຜູກພັນແລ້ວນະ ກໍເລີຍແບບຍັງຄິດຮອດຫັ້ນນະ ມີແຕ່ວ່າລໍໂອກາດ ລໍຈັງຫວະ ລໍເວລາ ແບບພ້ອມຫັ້ນນະ. ຕອນນີ້ກໍຂໍຢູ່ບ້ານແບບຊົ່ວຄາວກ່ອນເນາະ ເພາະວ່າຢູ່ບ້ານກໍເຮັດງານຢູ່ບ້ານ ແບບເລີກວຽກເລີກງານ ເຮົາກໍຍັງວ່າໄດ້ມາຢູ່ເຮືອນນະ ຫຼືໄມ່ກໍມື້ວັນພັກເລີກວຽກຕາເວັນ ເຮົາກໍໄດ້ໄປຊ່ອຍວຽກຊ່ອຍງານຍາດຕິພີ່ນ້ອງຫັ້ນນະພີ່ນ້ອງ ເພາະວ່າພີ່ນ້ອງກໍຫຼາຍຫັ້ນນະ. ດຽວລູກຜູ້ໜຶ່ງແຕ່ງດອງ ດຽວອີກລູກຜູ້ໜຶ່ງແຕ່ງງານ ດຽວອີກເຮືອນຫຼັງໜຶ່ງເຮັດງານບຸນແຈກເຂົ້າ ດຽວອີກເຮືອນໜຶ່ງເຮັດບຸນບ້ານບຸນເຮືອນແບບນີ້ນະ ພີ່ນ້ອງ ກໍຕ້ອງໄດ້ໄປຫັ້ນນະພີ່ນ້ອງເອີຍ. ກໍຝາກຕິດຕາມໃຫ້ກຳລັງໃຈສາວລາວມະນາວສົ້ມນີ້ເດີພີ່ນ້ອງ ຝາກກົດໄລກົດແຊໃຫ້ເດີ. ຂໍຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງເນາະພີ່ນ້ອງເນາະ. ຂໍກາບສະຫວັດດີສະບາຍດີເດີພີ່ນ້ອງເດີ. ບາຍບາຍຄ່ະ.